ຂ່າວດີສຳລັບຜູ້ທີ່ຍັງມີຄວາມຫວັງໃນການຕໍ່ສູ້ເພື່ອການໄດ້ຮັບອິດສະຫຼະພາບອີກຄັ້ງໜຶ່ງ. ຂ່າວດີນີ້ກໍຄືວ່າ ມີຄົນລາວເຮົາເນາະ ທີ່ເຄີຍຖືກໄອສ໌ກັກຕົວໄປ, ນະປັດຈຸບັນນີ້ເພິ່ນກໍຖືກເຈົ້າໜ້າທີ່ໄອສ໌ນັ້ນປ່ອຍຕົວອອກມາໂດຍທີ່ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍມີຂ່າວມາເລົ່າໃຫ້ທຸກຄົນຟັງອີກແລ້ວເນາະ. ຂ່າວນີ້ກໍຖືວ່າເປັນຂ່າວດີເນາະພີ່ນ້ອງເນາະ. ຂ່າວດີສຳລັບຜູ້ທີ່ຍັງມີຄວາມຫວັງໃນການຕໍ່ສູ້ເພື່ອການໄດ້ຮັບອິດສະຫຼະພາບອີກຄັ້ງໜຶ່ງ. ຂ່າວດີນີ້ກໍຄືວ່າ ມີຄົນລາວເຮົາເນາະ ທີ່ເຄີຍຖືກໄອສ໌ກັກຕົວໄປ, ນະປັດຈຸບັນນີ້ເພິ່ນກໍຖືກເຈົ້າໜ້າທີ່ໄອສ໌ນັ້ນປ່ອຍຕົວອອກມາ ໂດຍທີ່ເພິ່ນກໍມີຂັ້ນຕອນໃນການດຳເນີນການຂອງເພິ່ນ. ເຮົາຊິມາເລົ່າໃຫ້ທຸກຄົນໄດ້ຟັງວ່າເປັນຈັ່ງໃດເນາະ. ກໍຄືເຮົາເຄີຍເຮັດຄລິບຂອງເພິ່ນອອກໄປແລ້ວ, ແຕ່ວ່າມື້ນີ້ເຮົາກໍມາອັບເດດອີກເທື່ອໜຶ່ງວ່າເລື່ອງລາວຂອງເພິ່ນນັ້ນເປັນໄປຮອດໃສ. ຫຼາຍໆຄົນກໍອາດຈະເຫັນຂ່າວທີ່ອອກມາກ່ອນໜ້ານີ້ແລ້ວເນາະ. ອັນນີ້ກໍແມ່ນຫາກໍເກີດຂຶ້ນໃໝ່ໆໝາດໆ ຫາກໍອອກມາມື້ນີ້ ຫາກໍອອກມາມື້ນີ້. ເຮົາກໍຟ້າວມາອອກເຮັດຄລິບໃຫ້ທຸກຄົນໄດ້ຟັງ ເພາະວ່າເຮົາກໍຢ້ານເຮົາຕົກຂ່າວ ເຮົາກໍດີໃຈນຳເພິ່ນ. ແມ່ນ ເພາະສະນັ້ນເຮົາຕື່ນເຕັ້ນຢາກມາແຊຄວາມດີໃຈຂອງເພິ່ນ. ແມ່ນເນາະ. ກ່ອນອື່ນເຮົາກໍຂໍສະແດງຄວາມດີໃຈມາຍັງຄອບຄົວຂອງເພິ່ນທີ່ໄດ້ຮັບຜູ້ເປັນສາມີ, ຜູ້ເປັນພໍ່, ຜູ້ເປັນອ້າຍ, ຜູ້ເປັນລຸງເນາະ ໄດ້ກັບຄືນສູ່ອ້ອມກອດແກ່ຄອບຄົວອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າເຮົາກໍຈະມາແບ່ງປັນເລື່ອງລາວດີໆໃຫ້ທຸກຄົນໄດ້ຟັງ ເພື່ອວ່າເລື່ອງລາວຂອງເພິ່ນນີ້ອາດຈະຊ່ອຍໃຫ້ພີ່ນ້ອງຊາວລາວເຮົາເນາະ ໄດ້ມີແຮງບັນດານໃຈ ຈາກສິ່ງທີ່ເຮົາເຄີຍຄິດວ່າມັນອາດຈະບໍ່ເປັນໄປໄດ້ ແຕ່ມັນກໍມີຄວາມເປັນໄປໄດ້ເນາະ. ບໍ່ເວົ້າຫຼາຍຢາຍຫ່າງ ເຮົາມາຟັງເລື່ອງລາວຂອງເພິ່ນເນາະ. ເລື່ອງລາວຂອງເພິ່ນກໍຄືວ່າເພິ່ນຊື່ວ່າ ອານູ ວົງປະດິດ ອາຍຸ 50 ປີ ອາໄສຢູ່ລັດຟີລາເດລເຟຍ. ເພິ່ນເກີດຢູ່ທີ່ປະເທດລາວ ແລ້ວກໍຍ້າຍມາຢູ່ອາເມລິກາຕັ້ງແຕ່ອາຍຸ 5 ປີ. ເພິ່ນມີທຸລະກິດສ່ວນຕົວ ກໍຄືເພິ່ນເຮັດທຸລະກິດຮ້ານອາຫານເປັນຂອງຕົວເອງ. ເປັນຜູ້ທີ່ຖືກເຈົ້າໜ້າທີ່ໄອສ໌ກັກຕົວເມື່ອທ້າຍເດືອນຈຸລາຍ ກໍຄືເດືອນ 7 ນັ້ນເອງເນາະ ທີ່ຜ່ານມາ. ແຕ່ວ່າເນາະ ໃນວັນພຸດທີ່ຜ່ານມາ ວັນພຸດທີ 29 ເດືອນຕຸລາ ເພິ່ນກໍໄດ້ເດີນທາງກັບບ້ານຢ່າງເປັນທາງການ ກໍຄືເພິ່ນໄດ້ຮັບອິດສະຫຼະພາບຢ່າງເປັນທາງການເນາະ ຫຼັງຈາກທີ່ເຈົ້າໜ້າທີ່ໄອສ໌ກັກຕົວເປັນເວລາ 3 ເດືອນ ໂດຍໄດ້ຮັບການປ່ອຍຕົວຊົ່ວຄາວ ແລະ ເມຍຂອງເພິ່ນກໍອອກມາສະແດງຄວາມຂອບໃຈມາຍັງບັນດາຊຸມຊົນ ຍາດຕິພີ່ນ້ອງໝູ່ຄູ່ ທີ່ໃຫ້ການຊ່ວຍເຫຼືອກ່ຽວກັບໃນຂັ້ນຕອນການເຮັດ ໃນຂັ້ນຕອນການຊ່ວຍເຫຼືອເນາະ ພີ່ນ້ອງເນາະ. ເຊິ່ງວ່າເມຍຂອງເພິ່ນກໍເລົ່າວ່າ ນັບຕັ້ງແຕ່ທີ່ສາມີຂອງເພິ່ນ ຫຼືວ່າຜົວຂອງເພິ່ນໄດ້ຖືກເຈົ້າໜ້າທີ່ໄອສ໌ກັກຕົວໄປ ເພິ່ນກໍພະຍາຍາມເຮັດວຽກໂດຍບໍ່ມີມື້ທີ່ວ່າ ບໍ່ມີວັນອິດເມື່ອຍ ເພື່ອໃຫ້ແນ່ໃຈວ່າຜົວຂອງເພິ່ນນັ້ນຈະໄດ້ຖືກປ່ອຍໂຕ ຫຼືວ່າຈະໄດ້ຮັບການກັບຄືນມາບ້ານດ້ວຍຄວາມປອດໄພ. ແຕ່ວ່າ ນະຕອນນັ້ນ ຜົວຂອງເພິ່ນທີ່ຖືກຈັບໄປນັ້ນ ເພິ່ນກໍບໍ່ໄດ້ກິນຢາທີ່ປົວໂລກຫົວໃຈເນາະ ເປັນເວລາ 1 ເດືອນ ເພາະວ່າເພິ່ນກໍມີໂລກປະຈຳໂຕ ກໍຄືເປັນໂລກຫົວໃຈນັ້ນເອງ. ແລ້ວຫຼັງຈາກນັ້ນ ເພິ່ນກໍເລີຍບອກວ່າ ສິ່ງທີ່ເພິ່ນເຮັດອອກມາໃຫ້ທຸກຄົນໄດ້ເຫັນ ໃຫ້ທຸກຄົນໄດ້ຮັບຮູ້ການຕໍ່ສູ້ ເພື່ອວ່າໃຫ້ຜົວຂອງເພິ່ນໄດ້ຮັບອິດສະຫຼະພາບເນາະ ມັນບໍ່ແມ່ນການຕໍ່ສູ້ພຽງລຳພັງ ໂດຍທີ່ຕໍ່ສູ້ເພື່ອຜົວເພິ່ນເອງ ແຕ່ວ່າເພິ່ນກໍຍັງຕໍ່ສູ້ເພື່ອຫຼາຍໆຄົນທີ່ເບິ່ງໄວ້ໃຫ້ເປັນຕົວຢ່າງຫັ້ນແຫຼະເນາະ. ແຕ່ວ່າເນາະ ທຸກສິ່ງທຸກຢ່າງຈະສຳເລັດໄດ້ກໍຕໍ່ເມື່ອເພິ່ນກໍມີເພື່ອນບ້ານທີ່ດີ ທີ່ອອກມາເປັນກະບອກສຽງ ແລ້ວກໍອອກມາຂັບເຄື່ອນ ຫຼືວ່າມາຜັກດັນໃຫ້ບັນລຸເປົ້າໝາຍ ໃຫ້ວຽກງານຂອງເພິ່ນບັນລຸເປົ້າໝາຍ ກໍຄືວ່າ ເພິ່ນກໍໄດ້ເຮັດກິດຈະກຳ ກໍຄື ໜຶ່ງ ກິດຈະກຳທີ່ຊຸມນຸມອອກມາຮຽກຮ້ອງຂໍຄວາມຍຸຕິທຳ ແລ້ວກໍຮຽກຮ້ອງໃຫ້ຄົນອອກມາຂຽນຈົດໝາຍ ເປັນຕົ້ນເປັນໝູ່ຄູ່ ເພື່ອນບ້ານ ເພື່ອນຮ່ວມງານນະ. ຄົນທີ່ຮູ້ຈັກຮັກແພງອອກມາຂຽນຈົດໝາຍ ອອກມາລົງນາມ ອອກມາເຊັນຊື່ ເພື່ອຢັ້ງຢືນໃຫ້ຮູ້ວ່າຄົນຜູ້ນີ້ນີ້ເປັນຄົນດີເນາະ. ແລ້ວຫຼັງຈາກນັ້ນ ຄອບຄົວຂອງເພິ່ນກໍຍັງສາມາດລະດົມທຶນໄດ້ປະມານ 82,000 ໂດລາ ໃນການຊັບພອດວຽກງານຂອງເພິ່ນໃນຄັ້ງນີ້. ເພື່ອຫຍັງ? ເພື່ອວ່າເພິ່ນຈະເອົາກອງທຶນໂຕນີ້ໄປຕໍ່ສູ້ຄະດີຂອງເພິ່ນ, ແຕ່ວ່າເພິ່ນກໍລວບລວມທຶນໄດ້ 82,000 ໂດລາ ກໍຖືວ່າເປັນເງິນຈຳນວນຫຼວງຫຼາຍ. ນອກຈາກນັ້ນເພິ່ນກໍຍັງບອກວ່າ ການລະດົມທຶນທີ່ວ່າຕ້ອງໄດ້ໃຊ້ເງິນເປັນຈຳນວນຫຼາຍນີ້ ມັນກໍຍັງເປັນເຄື່ອງທີ່ວ່າເປັນສິ່ງທີ່ເປັນພາລະ. ເພິ່ນບອກວ່າສິ່ງນີ້ມັນເປັນພາລະສຳລັບຄອບຄົວຄົນອື່ນໆ ທີ່ຈະຕ້ອງຜະເຊີນກັບບັນຫາ, ຕ້ອງໄດ້ໃຊ້ເງິນເພື່ອວ່າໄປຕໍ່ສູ້ກັບຄະດີ ເພື່ອໃຫ້ໄດ້ມາຊຶ່ງຄວາມຍຸຕິທຳອີກຄັ້ງໜຶ່ງເນາະ. ອັນນີ້ແມ່ນການຕໍ່ສູ້ຂັ້ນພື້ນຖານ ເພິ່ນກໍວ່າແມ່ນໄດ້ເນາະ ພີ່ນ້ອງເນາະ. ນອກຈາກນັ້ນແລ້ວ ຫຼັງຈາກທີ່ເພິ່ນໄດ້ໄປຕໍ່ສູ້ຢູ່ທີ່ສານ, ຫຼັງຈາກນັ້ນ ຜູ້ພິພາກສາກໍໄດ້ພິຈາລະນາຄະດີຂອງເພິ່ນ. ໃນລະຫວ່າງການພິຈາລະນາຄະດີນັ້ນເນາະ ເພິ່ນກໍມີຄົນໃນຊຸມຊົນ ຫຼືວ່າສະມາຊິກໃນຊຸມຊົນໄດ້ເຂົ້າຮ່ວມການພິຈາລະນາຄະດີ ເພື່ອໄປຢັ້ງຢືນ ຫຼືວ່າຢືນຢັນໃຫ້ຜູ້ພິພາກສາໄດ້ວິເຄາະໃນລະຫວ່າງການພິຈາລະນາຄະດີ ໂດຍມີຄົນຢູ່ໃນຊຸມຊົນ ຫຼືວ່າສະມາຊິກຄອບຄົວ ໝູ່ຄູ່ເນາະ ເຂົ້າຮ່ວມໃນການພິຈາລະນາຄະດີເປັນຈຳນວນຫຼາຍກວ່າ 80 ຄົນ ເພື່ອວ່າຈະເປັນພະຍານຢືນຢັນວ່າອານູບໍ່ໄດ້ມີຄວາມສ່ຽງທີ່ຈະຫຼົບໜີ ຫຼືວ່າເປັນອັນຕະລາຍຕໍ່ຄົນຢູ່ໃນຊຸມຊົນ. ດັ່ງນັ້ນ ສານຈຶ່ງພິຈາລະນາກຳນົດວົງເງິນປະກັນຕົວຂອງລາວໄວ້ໃນຈຳນວນ 7,500 ໂດລາ. ອັນນີ້ກໍຖືວ່າເປັນຂ່າວດີ ແລະກໍເປັນສິ່ງໜຶ່ງທີ່ອອກມາເຕືອນໃຫ້ພີ່ນ້ອງລາວເຮົາວ່າ ຖ້າຫາກວ່າຄົນໃດທີ່ຄິດວ່າທໍ້ຖອຍໃຈ ຫຼືວ່າຄິດວ່າສິ່ງທີ່ເຮົາຈະເຮັດນັ້ນ ມັນບໍ່ສາມາດຈະເປັນໄປໄດ້ ແຕ່ວ່າມັນກໍອາດຈະເປັນໄປໄດ້ເນາະ ບໍ່ໃຫ້ສິ້ນຫວັງວ່າຊັ້ນຊະເນາະ. ອັນນີ້ເຄສແບບນີ້ ເຮົາກໍເປັນແບບຕົວຢ່າງໃຫ້ເຮົາຮູ້ວ່າເຮົາມີຄວາມຫວັງ ແມ່ນ ຈະໄດ້ສູ້ຕໍ່ ຫຼືວ່າຢູ່ຕໍ່ສະຫະລັດອາເມລິກາ. ແມ່ນ ເພາະສະນັ້ນເຮົາກໍຕ້ອງໄປຕິດຕໍ່ lawyer. ແມ່ນແລ້ວເນາະ ເພາະວ່າເຮົາກໍເອົາເຄສນີ້ເປັນເຄສຕົວຢ່າງ ເຊິ່ງວ່າຄອບຄົວຂອງເພິ່ນນັ້ນໄດ້ອອກມາໃຫ້ທຸກຄົນຮັບຮູ້ວ່າບໍ່ໃຫ້ທໍ້ຖອຍກໍວ່າແມ່ນ. ແລ້ວເພິ່ນກໍຍັງບອກວ່າຢາກໃຫ້ທຸກຄົນນັ້ນອອກມາຊ່ອຍກັນເນາະ ບໍ່ແມ່ນແຕ່ວ່າເພື່ອຕົວເຮົາເອງ ແຕ່ວ່າເປັນການຊ່ວຍເຫຼືອຫຼາຍໆຄົນທີ່ຢູ່ໃນສັງຄົມລາວເຮົາ ພີ່ນ້ອງລາວເຮົາເນາະ ທີ່ຄົນໃດກຳລັງປະເຊີນກັບບັນຫາແບບນີ້ ເຮົາກໍເອົາເຄສນີ້ເປັນຕົວຢ່າງ. ແມ່ນ ຖ້າຫາກວ່າຜູ້ໃດຕ້ອງການຄວາມຊ່ວຍເຫຼືອ ເພື່ອທີ່ຈະໄປຕໍ່ສູ້ເພື່ອຄວາມຍຸຕິທຳອີກຄັ້ງໜຶ່ງ, ອັນນີ້ກໍຕ້ອງແມ່ນຮຽກຮ້ອງເຖິງວ່າໝູ່ຄູ່ຄົນລາວ, ຄົນຮູ້ຈັກ, ເພື່ອນຮ່ວມງານບໍ ຫຼືວ່າຫຼາຍໆຄົນບໍ neighbor ເພື່ອນບ້ານ ຕ້ອງອອກມາເປັນພະຍານຢືນຢັນຊ່ອຍກັນ ເພື່ອເຮົາຈະສູ້ກັບ ແມ່ນ ເພື່ອໃຫ້ເຈີດເຫັນວ່າຄົນຜູ້ນີ້ບໍ່ມີພິດມີໄພຫຍັງຫຼາຍ ເປັນຄົນດີກັບສັງຄົມເຮົາ. ແມ່ນ ເປັນຄົນດີ ອັນນັ້ນມັນເປັນທີ່ອະດີດຂອງເຮົາແຕ່ຕອນຍັງນ້ອຍເນາະ ແຕ່ດຽວນີ້ເຮົາເປັນຄົນດີລະ. ເພາະສະນັ້ນຢາກໃຫ້ເບິດສູ່ຄົນ ຮ່ວມຈິດຮ່ວມໃຈ ເນາະ ມາຊັບພອດຄົນລາວຄືກັນ. ແມ່ນ ອັນນີ້ຖືວ່າເປັນຄວາມສາມັກຄີ. ແມ່ນ ສິ່ງທີ່ເຮົາເຫັນຂອງເຄສກໍລະນີແບບນີ້ຂອງອ້າຍອານູນີ້ເນາະ ແມ່ນກໍລະນີຕົວຢ່າງ. ຕົວຢ່າງແບບໃດ? ຕົວຢ່າງໝາຍເຖິງວ່າຄວາມສາມັກຄີຂອງຄົນຢູ່ໃນຊຸມຊົນ ຫຼືວ່າແມ່ນພີ່ນ້ອງລາວເຮົາແດ່ ແລ້ວກະຄອບຄົວ ໝູ່ຄູ່ ເພື່ອນບ້ານທີ່ອອກມາຊ່ອຍກັນ ຮ່ວມຈິດຮ່ວມໃຈ ແມ່ນ ເປັນນ້ຳໜຶ່ງອັນໃຈດຽວກັນ ເພິ່ນວ່າແນວນັ້ນເນາະ. ແມ່ນແລ້ວ ອອກມາຮຽກຮ້ອງຊ່ອຍກັນເນາະ. ແມ່ນ ຖືວ່າການຮຽກຮ້ອງຂອງເພິ່ນກໍຖືວ່າປະສົບຜົນສຳເລັດ ແຕ່ວ່າສິ່ງສຳຄັນໄປກວ່ານັ້ນກໍຕ້ອງມີກອງທຶນ, ທຶນນັ້ນກໍຕ້ອງຫຼາຍ ແຕ່ວ່າເພິ່ນກໍບອກວ່າມັນອາດຈະເປັນຄວາມທ້າທາຍຂອງຫຼາຍໆຄອບຄົວ, ອາດຈະເປັນພາລະຂອງຄອບຄົວກໍວ່າແມ່ນ ເພາະວ່າມັນຕ້ອງໄດ້ໃຊ້ເງິນຫຼາຍ. ເຮົາກໍພິຈາລະນາເອົາເນາະ ແມ່ນ ວ່າ ເຮົາຊິສູ້ ເຮົາຊິສູ້ ຫຼືເຮົາຊິຖອຍ. ເພິ່ນກໍມີ set up GoFundMe ເພ າະສະນັ້ນເພິ່ນໄດ້ທຶນ 82 ພັນ. ແມ່ນ. ກໍສ່ວນຫຼາຍກໍທີ່ເຮົາເຫັນທີ່ຫົວໜ້າຄອບຄົວຖືກກັກຂັງ ສ່ວນຫຼາຍເພິ່ນກໍມີ GoFundMe ຄືກັນ. ແມ່ນເນາະ ເພື່ອໄປຊ່ອຍເຫຼືອ. ແມ່ນແລ້ວ ເພາະວ່າຊ່ວຍເຫຼືອທີ່ໄປຈ້າງ lawyer ທະນາຍຄວາມ ທີ່ຈະໄປຕໍ່ສູ້ຄະດີໃຫ້ຄົນທີ່ເຮົາຮັກອອກມາ. ແມ່ນແລ້ວ ກໍຕົວຢ່າງແບບເຄສທີ່ເຮົາສະເໜີທີ່ໃຫ້ທຸກຄົນເບິ່ງ. ແມ່ນເນາະພີ່ນ້ອງ ເຄສນີ້ກໍຖືວ່າເປັນເຄສຕົວຢ່າງ ເພິ່ນກໍໄດ້ກັບຄືນເມືອຫາຄອບຄົວ ດ້ວຍຮອຍຍິ້ມ ຮອຍຍິ້ມຢູ່ທາງຫຼັງເນາະ. ໂອ້ ຮອຍຍິ້ມເຕັມໄປດ້ວຍ ແບບວ່າມັນບັນຍາຍບໍ່ຖືກ. ແມ່ນ ເຫັນຮອຍຍິ້ມກໍຖືວ່າແບບວ່າມັນສຸດໆແລ້ວເນາະ ກັບຮອຍຍິ້ມຂອງເພິ່ນ ແມ່ນ ເນາະ ໄດ້ກັບບ້ານ. ຄືວ່າແລ້ວເພິ່ນໄປຢູ່ໃນຫັ້ນ 3 ເດືອນ ເພິ່ນ ແມ່ນແຫຼະ ໃຜຈະຄິດວ່າມີໂອກາດໄດ້ອອກມາອີກ ມາຫາຄອບຄົວ. ແມ່ນ ເພາະວ່າເຈົ້າຕົວເພິ່ນເອງ ເພິ່ນກໍຄິດວ່າເພິ່ນກໍຄືຊິບໍ່ມີໂອກາດ ແມ່ນ ແລະເພິ່ນກໍຄິດວ່າມັນກໍຄືຊິເປັນໄປບໍ່ໄດ້ເນາະ ແຕ່ວ່າພະລັງຂອງຄວາມຮັກ ພະລັງຂອງຄວາມສາມັກຄີ ກໍສາມາດເຮັດໃຫ້ພາລະກິດນີ້ຖືວ່າປະສົບຜົນສຳເລັດ ແຕ່ວ່າເປັນຜົນສຳເລັດຂັ້ນພື້ນຖານ ເພິ່ນກໍຍັງຈະສູ້ຂັ້ນຕໍ່ໄປອີກຢູ່ ແມ່ນ ເພາະວ່າ ຂັ້ນຕໍ່ໄປແມ່ນແລ່ນເອົາບັດຂຽວ. ແມ່ນແລ້ວ ຂັ້ນຕໍ່ໄປເພິ່ນກໍຕ້ອງແລ່ນເອົາບັດຂຽວຄືນມາໃຫ້ໄດ້ເນາະ. ເຮົາກໍເປັນກຳລັງໃຈໃຫ້ຄອບຄົວເນາະ ສູ້ໄປນຳກັນ. ແມ່ນລະ ພີ່ນ້ອງ ເຮົາກະເບິ່ງຕົວຢ່າງລະ ຄືວ່າລະ ຮ່ວມຈິດຮ່ວມໃຈກັນເນາະ. ຍາມນີ້ເດ້ພີ່ນ້ອງ ຍາມທີ່ເຮົາມີບັນຫາ ຄົນທຸກຄົນເຮົາກໍຕ້ອງປິ່ນໜ້າຊ່ອຍກັນ. ແມ່ນເນາະ. ມີຫຍັງກໍຊ່ອຍກັນ. ແມ່ນ ເພາະວ່າທຸກມື້ນີ້ສິ່ງທີ່ເຮົາຕ້ອງການກໍຄື ໜຶ່ງ ຕ້ອງການກຳລັງໃຈ ຕ້ອງການແຮງສະໜັບສະໜູນ ຕ້ອງການຄວາມສາມັກຄີ ອອກມາຊ່ອຍເຫຼືອເຊິ່ງກັນແລະກັນ ບໍ່ສ້າງຄວາມແຕກແຍກໃຫ້ກັນເນາະພີ່ນ້ອງເນາະ. ຍາມຈັ່ງຊີ້ແບບວ່າບໍ່ເວົ້າທັບຖົມກັນ ບໍ່ເວົ້າໃສ່ກັນ ແລ້ວກໍບໍ່ຍໍຢັນກັນ. ແມ່ນ ທຸກຄົນມີອະດີດເບິດສູ່ຄົນ. ແມ່ນ. ບໍ່ມີໃຜຈະເພີເຟັກ ແມ່ນແລ້ວ ທຸກຄົນກໍມີຜິດພາດ ເຮົາກໍອະໄພໃຫ້ກັນ. ແມ່ນແລ້ວ. ເພາະສະນັ້ນເຮົາກໍຄືວ່າລະ ຕອນຍັງນ້ອຍເນາະ ເຮົາກໍໄປຕາມຍຸກ ແຕ່ວ່າ ໄປຕາມຍຸກຕາມສະໄໝ. ດຽວນີ້ເຮົາກໍປັບຕົວ ປັບເນື້ອປັບຕົວ ມີສ້າງຄອບສ້າງຄົວ ເຮົາກໍເປັນຄົນດີລະ. ບາງຄັ້ງອະດີດທີ່ເຮົາເຮັດໄປ ເຮົາອາດຈະຫຼົງເຮັດໄປໂດຍທີ່ບໍ່ໄດ້ເຈດຕະນາກໍມີເນາະ ເພາະວ່າຫຼາຍໆຄົນ ຫຼາຍໆເຄສກໍບໍ່ຄືກັນ. ອັນນີ້ເຮົາກໍພິຈາລະນາໄປຕາມເຄສເນາະພີ່ນ້ອງເນາະ. ເຮົາຊິຕີລວດກວດພຽງກໍບໍ່ໄດ້ ເພາະວ່າສະພາບຊີວິດ ແລ້ວກໍສະພາບຄອບຄົວຂອງແຕ່ລະຄົນ ຕົ້ນທຶນໃນການໃຊ້ຊີວິດຂອງແຕ່ລະຄົນມັນກໍບໍ່ຄືກັນ. ຖ້າຫາກວ່າຜູ້ໃດເກີດຈາກຄອບຄົວທີ່ລ່ຳລວຍມີເງິນ ການໃຊ້ຊີວິດກໍອາດຈະເປັນແນວໜຶ່ງ, ຄົນທີ່ເກີດມາຕົ້ນທຶນຕ່ຳ ຊີວິດກໍເປັນອີກແບບໜຶ່ງ. ແມ່ນ. ເຮົາຊິເອົາຄົນທີ່ຕົ້ນທຶນສູງ ແລ້ວກໍຕົ້ນທຶນຕ່ຳມາປຽບທຽບກັນ ມັນກໍເປັນໄປບໍ່ໄດ້. ແຕ່ວ່າສິ່ງສຳຄັນກໍຄືເຮົາຊ່ອຍເຫຼືອເຊິ່ງກັນແລະກັນ. ແມ່ນ. ເວລາຕົກທຸກໄດ້ຍາກກະຄວາມສາມັກຄີ ເປັນຈິດໜຶ່ງໃຈດຽວກັນ ອັນນັ້ນແຫຼະສຳຄັນທີ່ສຸດເນາະ. ຝາກໄວ້ໃຫ້ທຸກຄົນໄດ້ເຫັນຄລິບນີ້ ແລ້ວກະເບິ່ງໄວ້ເປັນຕົວຢ່າງເນາະ ພີ່ນ້ອງເນາະ. ຖ້າຫາກວ່າມີຫຍັງອັບເດດໃໝ່ໆ ເຮົາກໍຈະມາເລົ່າໃຫ້ຟັງໃໝ່ເດີ ພີ່ນ້ອງເດີ. ພົບກັນໃໝ່ເນາະ ຄລິບໜ້າ. ບາຍບາຍ. ບາຍບາຍ.